ໃຜທີ່ຢາກໄດ້ມອດເກົ່າເນາະ ອ້າຍຈັດໃຫ້ແລ້ວ. ມອດນີ້ຈະເປັນມອດທີ່ຫຼິ້ນງ່າຍທີ່ສຸດເນາະ ເວີຊັນເກົ່າເດີ ໂຕນີ້ເດີ. ແຕ່ຫຼາຍໆຄົນບໍ່ໄດ້ເດີທຸກຄົນເນາະ ມອດນີ້ມັນມອດທີ່ຍາກທີ່ສຸດທີ່ຈະຫຼິ້ນໄດ້. ມື້ນີ້ອ້າຍຈະມາສອນແບບລະອຽດເລີຍທຸກຄົນເນາະ. ຢ້ຳວ່າທຸກຄົນຕ້ອງເບິ່ງຄລິບນີ້ໃຫ້ຈົບເດີ ຖ້າຢາກເຮັດໄດ້ແບບນີ້ເດີເນາະ. ກ່ອນອື່ນກົດໄລ ກົດ Subscribe ແລ້ວກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈອັນນ້ອຍໆທຸກຄົນເນາະ. ເບິ່ງພາບສວຍແບບນີ້ເລີຍ ເຫັນບໍ່? ຢາກໄດ້ບໍ່? ໄປ ໄປເບິ່ງກັນທຸກຄົນ. ຂໍແຖມໜ້ອຍໜຶ່ງທຸກຄົນເນາະ ໂຕນີ້ມັນຈະເກັບໄວເດ້ທຸກຄົນເນາະ. ໃຜທີ່ເຄີຍໃຊ້ແລ້ວກໍໜ້າຈະຮູ້ວ່າມັນເຮັດຈັ່ງໃດເນາະ. ໄຟລ໌ນີ້ມີລະຫັດແຕກໄຟລ໌ ດຽວອ້າຍຈະຖິ້ມລິງໄວ້ໃຫ້ທຸກຄົນເດີ ເຂົ້າໄປໂຫຼດເນາະ ສອງມອດນີ້ທີ່ອ້າຍວາງໄວ້ໃຕ້ລິງຄລິບ. ເຂົ້າມາລິງເດີທຸກຄົນເດີ ກົດເຂົ້າໄປທີ່ຄຳວ່າ ນີ້ຈະເປັນມອດເດີທຸກຄົນເດີເນາະ PACK1 ເນາະ. ໂອເຄ ກົດເຂົ້າໄປດາວໂຫຼດມາກ່ອນ. ອາດຈະມີສອງລິງໃຫ້ທຸກຄົນເນາະ ໄປດາວໂຫຼດໂຕທີໜຶ່ງ ແລ້ວກະໂຕທີສອງມາເນາະ. ຕໍ່ໄປເປັນມອດເນາະ ຫຼັງຈາກນັ້ນກົດເຂົ້າໄປທີ່ມອດ Tibia Beta ເນາະ. ເຮົາຈະໃຊ້ໂຕນີ້ເນາະ ເພື່ອການເຂົ້າໄປຫຼິ້ນເນາະ ເພາະວ່າປັດຈຸບັນນີ້ມັນບໍ່ສາມາດມີແບບເກົ່າໄດ້ແລ້ວເນາະ. ຫຼັງຈາກທີ່ທຸກຄົນດາວໂຫຼດມາແລ້ວເນາະ ໃຫ້ທຸກຄົນກົດເຂົ້າໄປທີ່ແຕກໄຟລ໌ໃນແອັບນີ້ເລີຍ. ທຸກຄົນໜ້າຈະຮູ້ໃນແອັບແຕກໄຟລ໌ ແອັບໂຕນີ້ໄປດາວໂຫຼດມາໄດ້ເນາະ. ຫຼັງຈາກນັ້ນກໍຈະເຂົ້າໄປທີ່ດາວໂຫຼດ ມັນອາດຈະໄວໜ້ອຍໜຶ່ງທຸກຄົນ. ຕິດຕັ້ງກ່ອນເລີຍ ແຕກໄຟລ໌ເນາະ ເບິ່ງໃຫ້ດີໆເນາະ. ຈາກທີ່ເຮົາແຕກໄຟລ໌ມາແລ້ວ ໃຫ້ທຸກຄົນຕິດຕັ້ງຕາມນີ້ເລີຍເນາະ. ອັນນີ້ກໍກົດອະນຸຍາດໄປ ແບບນີ້ເປີດເນາະທຸກຄົນເນາະ. ອັນນີ້ທຸກຄົນຕ້ອງເປີດໄວ້ເດີເນາະ ຕິດຕັ້ງໄວ້ ອັບເດດເຂົ້າໄປລຽບຮ້ອຍ. ຄລິບນີ້ຢາກຈະໃຫ້ມັນລະອຽດເດີທຸກຄົນ ຢາກໃຫ້ຄົນເຂົ້າໃຈງ່າຍເດີ. ຫຼັງຈາກທີ່ຄົນກົດໄປແຕກໄຟລ໌ແອັບພລິເຄຊັນ Tibia Beta ແລ້ວ ໃຫ້ທຸກຄົນກົດເຂົ້າມາອັບເດດເນາະ ອັບເດດໃຫ້ມັນແລ້ວເດີເນາະ. ຫຼັງຈາກທີ່ແລ້ວແລ້ວແບບນີ້ ມັນກໍຈະເປັນມອດປັດຈຸບັນແບບນີ້ເລີຍ. ອັນນີ້ຄືມອດປັດຈຸບັນທີ່ເຮົາ ແຕ່ກ່ອນເຮົາເຄີຍໃຊ້ມາ ດຽວນີ້ບໍ່ມີແລ້ວເນາະ. ຫຼັງຈາກນັ້ນເຮົາກໍຈະເອົາມອດມາໃສ່ກັບໂຕນີ້. ໄປເບິ່ງຂັ້ນຕອນຕໍ່ໄປເນາະ ໃຫ້ເຮົາກົດໂຕນີ້ເລີຍ ແຍກເນາະ ແລ້ວກໍແຍກທາງລຸ່ມ. ໂອເຄ ກໍວາງລົງເລີຍເນາະ ວາງລົງເລີຍ. ໂອເຄ ໂຕນີ້ຈະມີລະຫັດແຕກໄຟລ໌ ດຽວອ້າຍຈະສົ່ງໃຫ້ເນາະ ໃນກາງຄລິບເນາະ. ໂອເຄເນາະ ຫຼັງຈາກນັ້ນທຸກຄົນກໍຄັດລອກເນາະ ໃຫ້ທຸກຄົນກົດໄປຄັດລອກທັງເບິດເດີເນາະ. ຫຼັງຈາກນັ້ນກໍໃຫ້ທຸກຄົນເລືອກສິ່ງທີ່ບໍ່ແມ່ນໃນໄຟລ໌ທີ່ແຕກມາເນາະ ບໍ່ວ່າເປັນແອັບອີ່ຫຍັງກໍຕາມ ໃຫ້ເອົາອອກເນາະ ເອົາສະເພາະທີ່ເຮົາໂຕແຕກອອກມາຫັ້ນເນາະ ເຂົ້າໃຈບໍ່? ເອົາສະເພາະທີ່ເຮົາແຕກໄຟລ໌ອອກມາຫັ້ນເນາະ. ໂອເຄ ຫຼັງຈາກນັ້ນເຮົາກົດຈຶ້ງເນາະ ກົດຈຶ້ງໄວ້ ແລ້ວຈາກນັ້ນກໍຄັດລອກເດີ ຫຼືຈະຕັດກໍໄດ້ເນາະ ອາດຈະຕັດໄປດີກວ່າເນາະ. ໂອເຄ ອ້າຍຕັດໄປເນາະ ແລ້ວກໍຍ້ອນອອກມາເນາະ ເຂົ້າໄປທີ່ Android ເນາະ Android ບ່ອນນີ້ ແລ້ວກໍ Data ເດີທຸກຄົນເດີ ແລ້ວກໍຫາໄຟລ໌ Tibia ມີເຮົາ Beta ໂອເຄ ກັບໄຟລ໌ ແລ້ວກໍໃຫ້ທຸກຄົນກົດເຂົ້າໄປຕົວທີໜຶ່ງເດີ ໃຫ້ທຸກຄົນເຂົ້າໃຈງ່າຍເນາະ ແລ້ວກໍວາງເລີຍເດີທຸກຄົນເດີ. ຕົງນີ້ຢາກໃຫ້ແນະນຳເຊີນທັບເດີທຸກຄົນເດີ ແທນທີ່. ໂອເຄ ກົດແນະນຳໄປ ແລ້ວກໍຖ້າໃຫ້ມັນເຕັມເນາະ. ໂອເຄບໍ່? ໃຜບໍ່ເຂົ້າໃຈໃຫ້ຖາມຄືນເດີເນາະ. ເບິ່ງຄລິບນີ້ໃຫ້ ອ້າຍພະຍາຍາມໃຫ້ມັນລະອຽດ ໃຫ້ທຸກຄົນເຂົ້າໃຈ ໃຫ້ທຸກຄົນເຮັດໄດ້ເນາະ. ໂອເຄ ແອັບນີ້ມັນຈະຫາຍາກແລ້ວເນາະ ເພາະວ່າມັນບໍ່ມີໃຜພາເຮັດແລ້ວເນາະ. ໂອເຄ ຢ່າລືມກົດໄລໃຫ້ອ້າຍກ່ອນເປັນກຳລັງໃຈທຸກຄົນ. ຖ້າບໍ່ມີຜູ້ຄົນຊັບພອດ ອ້າຍກໍບໍ່ສາມາດເຮັດໄດ້ເນາະ. ຫຼັງຈາກທີ່ເຮົາວາງໄວ້ແລ້ວ ເຮົາກົດເຂົ້າເກມເລີຍທຸກຄົນເດີ. ກົດເຂົ້າໄປໃນເກມເນາະ. ຢ່າລືມກົດໄລໃຫ້ອ້າຍກຳລັງໃຈ ຫຼືແຊອອກໄປເນາະ ເປັນກຳລັງໃຈໃຫ້ອ້າຍເຮັດຄລິບຕໍ່ໄປເດີທຸກຄົນເດີເນາະ. ໂອເຄ ມັນກໍຈະເປັນຈັ່ງຊີ້ເລີຍ ມອດງາມໆແບບນີ້ເລີຍ.